ມີຄລິບຕົວໜຶ່ງເຂົາເຈົ້າວ່າ ແກ່ໂຕມາແລ້ວ ເຮົາຕ້ອງໃຊ້ເວລາສ່ວນໂຕເຮົາໃຫ້ຫຼາຍ ບໍ່ຕ້ອງໄປຫຍຸ້ງ ບໍ່ຕ້ອງໄປຊ່ອຍຫຼາຍນຳລູກນຳເຕົ້າຫັ້ນວ່າຊັ້ນ. ກໍຈັ່ງເບິ່ງດູ ພວກເຈົ້າຄືຈັ່ງຊີ້ແຫຼະ ສອງໂຕນ້ອຍໆຊີ້ ເຮົາບໍ່ວົນ ເຮົາບໍ່ຊ່ອຍເຂົາຈັ່ງໃດ ເຮົາກໍສອງໂຕຕາດຳໆເນາະ. ອັນຄ່າຄອງຊີບຢູ່ອາເມລິກາແຮງແພງ ຄ່າເບບີຊິດຄົນໜຶ່ງຄືສ່ຳນີ້ນີ້ ອາທິດໜຶ່ງລະ 100 ເດືອນໜຶ່ງກໍ 400 ສອງຄົນນີ້ກໍ 800 ແລ້ວເດ້. ເຮັດຈັ່ງໃດ? ອັນມື້ພັກເຮົາກໍຢາກພັກຢາກຜ່ອນຫັ້ນແຫຼະ ແຕ່ວ່າກັນສອງໂຕຕາດຳໆຈັ່ງຊີ້ ເຮົາກໍຊິປ່ອຍເຂົາວ່າ ໂອ້ ບໍ່ຕ້ອງເອົາມາດອກ ຄັນລູກມາຝາກ ເຮົາຊິເວົ້າໄດ້ວ່າ ເຮົາກໍອີ່ຕົນຫຼານ ບໍ່ຢາກໃຫ້ເຂົາໄປຢູ່ບ່ອນໃນຄອກເດແຄ ເພາະວ່າຫຍັງ ຢູ່ໃນເດແຄກໍຂັງແຕ່ຢູ່ທາງໃນ ບໍ່ໄດ້ໄປຫຼິ້ນໄດ້ທ່ຽວໃສຫຼາຍ. ອີກຢ່າງໜຶ່ງ ຄັນເຈັບໄຂ້ໜ້ອຍໜຶ່ງ ແລ້ວຂີ້ມູກຍ້ອຍ ຫຼືວ່າມີຄີງຮ້ອນ ເຂົາກໍໂທໃຫ້ພໍ່ແມ່ມາໄປຮັບ ເພາະເຂົາຢ້ານໃຫ້ໄປ ອັນ ຄົນໄຂ້ຕິດເດັກນ້ອຍຢູ່ໝ່ອງເດແຄ ແລ້ວກໍຍັງຈ່າຍຄືເກົ່າຢູ່. ຈັ່ງຊັ້ນລະ ເຮົາເປັນພໍ່ຕູ້ແມ່ຕູ້ ອັນ ເຮົາມີເວລາວ່າງເລັກໆນ້ອຍໆ ເຮົາກໍຕ້ອງໄດ້ເອົາຊ່ອຍເຂົາ ເພາະວ່າຫຍັງ ຢາກໃຫ້ລູກໄດ້ເຊບເງິນ ເພາະວ່າຄ່າຄອງຊີບມັນແພງປັດຈຸບັນນີ້ ລະເຮັດຈັ່ງໃດເຮົາກໍຕ້ອງໄດ້ຊ່ອຍກັນເທື່ອເລັກເທື່ອນ້ອຍ ເພາະວ່າຄັນເງິນເດືອນລູກບໍ່ຫຼາຍເດ້ ລະເຂົາຊິເອົາເງິນຫຍັງກິນ ຄັນມາຈ່າຍຄ່າເດແຄເດືອນໜຶ່ງ 800-900 ເປັນເດືອນລະໜຶ່ງ ເປັນແບບຊີ້ ກໍເລີຍວ່າ ໂອ້ ມື້ພັກເຮົາກໍ ໂອ້ ຍອມເສຍສະຫຼະເວລາສ່ວນໂຕຊະ ເບິ່ງຫຼານ ກໍອຸ່ນໃຈໄປໜ້ອຍໜຶ່ງ ມີກຳລັງໃຈ ມີແຮງໜ້ອຍໜຶ່ງ ໄດ້ຫຼິ້ນນຳຫຼານ ກໍຈັ່ງຊີ້ແຫຼະ. ຄົນສ່ວນຫຼາຍຢູ່ແກ່ຊະລາຢູ່ອາເມລິກາ ກໍຄັນຜູ້ໃດມີລູກມີຫຼານ ກໍໄດ້ເບິ່ງລູກເບິ່ງຫຼານ ເປັນເບບີຊິດ ເປັນ ໃຫ້ຫຼານ ລ້ຽງຫຼານກໍດີໜ້ອຍໜຶ່ງ. ເຮົາກໍບໍ່ໄດ້ໄປລຳໄລນຳສັ່ງສອນເຂົາຫຼາຍ ເພາະວ່າໜ້າທີ່ສັ່ງສອນນັ້ນມັນຂອງພໍ່ຂອງແມ່ເຂົາ. ເຮົາກໍລ້ຽງຕາມທີ່ເຮົາພາເຂົາໄປຫັ້ນ ພາເຂົານີ້ ໃຫ້ເຂົາກິນເຂົ້າກິນນ້ຳ ເຮົາກໍສອນເລັກໆນ້ອຍໆ ເພາະວ່າຊິໄປຕີ ໄປເວົ້າຫຍັງໃຫ້ເຂົາຫຼາຍກໍບໍ່ໄດ້. ອັນລູກຢູ່ອາເມລິການີ້ມັນບໍ່ຄືລູກຢູ່ເມືອງລາວ ເພາະວ່າເຮົາໄປຕີເຂົາ ບາງທີຄັນບໍ່ຖືກວ່າ ອັນ ຄັນເຂົາໄປເວົ້າເລັກໆນ້ອຍໆວ່າ ໂອ້ ແມ່ຕູ້ຕີຂ້ອຍ ບໍ່ແມ່ນວ່າຕີມືຊື່ໆ ເຂົາກໍຕຳຫຼວດແລ້ວເດ້ ຢູ່ອາເມລິການີ້ນະ. ເຂົາບໍ່ໄດ້ວ່າ ອັນ ສັ່ງສອນລູກເດ້. ສະນັ້ນເຮົາກໍຕ້ອງລະວັງເລື່ອງລ້ຽງລູກອາເມລິການີ້ ການປ່ຽນປອດປ່ຽນເປີຄືກັນ ເຮົາກໍຕ້ອງລະວັງ ເປັນພໍ່ຕູ້ແມ່ຕູ້ຄືກັນ ເຮົາປ່ຽນເປີ ເຮົາຊິໄປແງະຫັ້ນແງະນີ້ກໍບໍ່ໄດ້ ມັນເປັນຜິດກົດຂອງເຂົາ ເພາະວ່າເຈົ້ານະ ມັນຄືວ່າມັນເປັນ ອັນ ອະນາຈານເດັກໆແບບຊີ້. ສະນັ້ນຜູ້ໃດເອົາລູກເອົາຫຼານກໍຕ້ອງລະວັງເດີ ອັນ ຢູ່ອາເມລິການີ້ນະ ເພາະວ່າໂດຍສະເພາະມີເຂີຍອາເມລິກາ ຫຼືວ່າມີໃພ້ອາເມລິກາ.